ດຽວຊິອະທິບາຍໃຫ້ຟັງ. ຂໍຕ້ອນຮັບສູ່ສະມາຄົມເພີເຟັກ ມີແຕ່ຕຸກກະຕາທີ່ໜ້າຮັກເທົ່ານັ້ນທີ່ຈະໄດ້ສອບຜ່ານ ແລະ ກົດກໍຕ້ອງເປັນກົດ. ທ່ານເປັນວິສະວະກອນ ແລະ ນາງແບບ, ທ່ານເປັນດາລາ ແລະ ນາຍແບບ, ທ່ານບໍ່ແມ່ນນາງແບບດອກ. ການວິເຄາະຂັດຂວາງ. ເຈົ້າຄິດແທ້ລະວ່າຕຸກກະຕາທີ່ຂີ້ຮ້າຍ ແລະ ກະຕິງຕອງແບບເຈົ້າຫັ້ນນະ ຊິໄດ້ຢູ່ເມືອງນີ້? ຂ້ອຍວ່າກັບໄປອາກີວິວຊະ, ກັບໄປໃຊ້ຊີວິດແບບຂີ້ຮ້າຍຂອງເຈົ້າໄປ. ເຮົາບໍ່ດີພໍທີ່ຈະຢູ່ໂລກກວ້າງຫວາ? ຊິບອກເດີ, ພວກເຮົາຊິບໍ່ໄປໃສທັງນັ້ນ. ຄວາມຜິດປົກກະຕິເຮັດໃຫ້ພວກເຮົາພິເສດ. ສິ່ງເຫຼົ່ານີ້ມັນຄຸ້ມທີ່ຈະລອງ. ຖ້າບໍ່ຮີບ ຂໍຈີບໄດ້ບໍ່? ຢ່າບ້ານະ ຢ່າ ຢ່າ ຢ່າ. ຖ້າຊິລົມສາວ ຕ້ອງໃຈບ່າວ. ພວກເຮົາກໍໜ້າຮັກໄດ້ຄືກັນ. ຂ້ອຍເວົ້າຖືກແມ່ນບໍ່ ໂຕແມວຈຸ້ມເກັ່ງ? ມັນບໍ່ມີຫຍັງທີ່ຈະມາຢຸດພວກເຮົາໄດ້. ເຮົາຕ້ອງໄປຊ່ວຍລາວໄດ້. ຢ່າ! ປ່ອຍລາວໄປ! ລາວໄປບໍ່ກັບແລ້ວ. ຂ້ອຍຍັງຢູ່ນີ້ ແລ້ວເຮົາກໍຊ່ວຍລາວບໍ່ໄດ້ດອກ. ຮູ້ບໍ່ ລູເຊຍນີ້ມັນກາຍເປັນເລື່ອງຍາກສຸດໆເລີຍດາຍ. ຂ້ອຍຊິບອກວ່າເກັ່ງກໍເຂົ້າມາແມ້ ລູອິສ. ໂອ້ ຕາຍແລ້ວ.